ຫຼີກທາງເພິ່ນລູກ. ເຈົ້າຂ້າໂອ້ຍ. ເກັບເອົາແມ່ ນີ້ເກັບເອົາແມ່. ໂອ້ ຫຼາຍຜູ້ຫຼາຍຄົນ ອາບເຄື່ອງບໍ່ລຸງນະ ອີ່ຫຍັງໄປຈັ່ງໃດ ມາຈັ່ງໃດ ໂອ້ ມາຊອກມາຢູ່ມາເອົານີ້ແລ້ວ ມາເກັບໄປເມືອງບ້ານຄຳທອງ ມາຊອກ ມັນຍັງບໍ່ທັນຄັກມົກຄັກໃຈເນາະ ຊິໄປເບິ່ງອີກເພິ່ນເດີ. ອ້າວ ພຸ້ນ ເຂົ້າໄປທາງໃນບ້ານເພິ່ນເດີ ມີຫຼາຍຫຼັງຢູ່. ພາກັນໄປຊອກບ່ອນຢູ່ບ່ອນເຊົາ ໃຫ້ມັນຄັກມົກຄັກໃຈຫັ້ນແຫຼະ. ໂອ້ ພາກັນໄປຈັ່ງໃດນໍ ບໍ່ຄືວ່າມ່ວນມາຊື່ນຫາບເຄື່ອງພະລຸງພະລັງແທ້ ໄປຈັ່ງໃດມາຈັ່ງໃດ? ໂອ້ ມ່ວນຫຼາຍເນາະ ມາແຕ່ໄກແລ້ວກໍໃຫ້ມັນມ່ວນມັນຊື່ນແລ້ວ ນີ້ກໍ ນີ້ແຫຼະ ກໍມາຊອກບ່ອນຢູ່ບ່ອນເຊົາ ມາຕັ້ງແຕ່ຜູ້ໃດ ທາງນີ້ໄດນາຄາ ສັດຕາ ໂພນໂຮງ ມາຊອກບ່ອນຢູ່ນີ້ກໍ ແຕ່ວ່າຍັງບໍ່ທັນຄັກມົກຄັກໃຈເດີ ຊິໄປເລາະເບິ່ງອີກກ່ອນ. ໄປ ເຂົ້າໄປທາງໃນເມືອງພຸ້ນເດີ ໄປເລາະເບິ່ງ ໃຫ້ມັນຖືກມົກຖືກໃຈ. ໂອ້ຍ ຕົບມືແດ່ເດີ. ຖ່າຍເອົາງາມໆເດີ ແມ່ຕູ້ ມີແຕ່ຜູ້ຈົບໆງາມໆເດີມື້ນີ້ ຄັນບໍ່ງາມມັນເປັນນ້ຳຫູຟອງເດີ. ອ້າວ ໂຮ ໂຮ. ໂອ້ ພາກັນໄປຈັ່ງໃດນໍ ມາມ່ວນມາຊື່ນແທ້ ຄືວ່າຫາບເຄື່ອງກະລຸງກຸງພັງ ຊິພາກັນໄປຈັ່ງໃດ ເວົ້າໃຫ້ຟັງໄດ້ດູ. ມາແຕ່ເມືອງບ້ານຄຳທອງພຸ້ນແລ້ວ ມາຊອກບ່ອນຢູ່ບ່ອນເຊົາ. ມາເຮັດເຮືອນຫຼັງສູງ ມາເຮັດໂຮງຫຼັງກວ້າງ ຍາດພີ່ນ້ອງເຮົາກໍວ່າ ຢູ່ຫຼັງນີ້ແຫຼະ ຂໍຊື້ຂໍນັ້ນນຳປູ່ເຍີຍ່າເຍີນີ້ ເພິ່ນຊິຂາຍໃຫ້ຕິເນາະ. ພວກຜູ້ຂ້ານີ້ໃຈບໍ່ສົງສານ ຈຶ່ງທ່ຽວທາງມາແວ່ ທັງພໍ່ແມ່ພີ່ນ້ອງລຸງປ້າກໍຫຼັ່ງມາ ໄດ້ຮູ້ຂ່າວວ່າພະເຈົ້າເພິ່ນໄດ້ກໍ່ແຜ່ນດິນ ພະຍາອິນເພິ່ນໄດ້ກໍ່ແມ່ນ້ຳ ເພິ່ນໄດ້ໃຫ້ນາງນາກນ້ອຍເມຂະລາຕົກແຕ່ງໄວ້ ພະແກ່ນໄທເພິ່ນບອກວ່າ ຢູ່ບ່ອນນີ້ຢູ່ສຸກກິນເຢັນ ບ່ອນຄ້ຳບ່ອນຄູນ ບ່ອນຮັ່ງບ່ອນມີ ບ່ອນສ້າງບ່ອນສາ ບ່ອນໝັ້ນບ່ອນຍືນ ແມ່ນບໍ່ນໍພີ່ນ້ອງເອີຍ? ນີ້ລະເພິ່ນວ່າເຮືອນຄ້ຳເຮືອນຄູນ. ຄັນຖ້າວ່າຜູ້ໃດໄດ້ມາຂຶ້ນຢູ່ນີ້ ໄດ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ມາໃກ້ ຄວາມເຈັບໄຂ້ບໍ່ໃຫ້ມາມໍ່ໄດ້ເຮືອນຫຼັງນີ້ນະ. ຄັນວ່າພວກລູກຫຼານມາມັກເຮືອນມັກຊານຫຼັງນີ້ເນາະ ກໍພວກລູກຫຼານນັ້ນໄດ້ຫຍັງມາຄ້ຳມາຄູນເຮືອນຊານຫຼັງນີ້ແດ່ເນາະ ເວົ້າໃຫ້ຟັງໄດ້ດູ. ພວກຜູ້ຂ້າໄດ້ມານີ້ ກໍມີຄ້ອນເກົ້າກຳ ຄຳ 90,000 ແຫ່ລູກທອງ ມອງລູກກົວ ກໍໄດ້ມາ ໄມ້ໄຜ່ມາຕ້ອນຊ້າງພາຍ່າງກໍໄດ້ມາ ປຸກສອງຟ້າ ຜ້າສອງດາວກໍໄດ້ມາ ເຄື່ອງປູກຂອງຝັງກໍໄດ້ມາ. ນອກຈາກນັ້ນກໍຍັງມີເງິນກີບ ເງິນບາດ ເງິນໂດລາ ເງິນຢວນ ຢູໂຣ ລົດວີໂກ້ ຟໍຈູເນີ ບີເອັມ ແລນໂຣເວີ ປາໂດ ເລັກຊັສ ເບັນ ຟອດ ອູ ປໍເຊີ ລົດເກນີ ຊຸບເປີຄາກໍໄດ້ມາ ມາພ້ອມສ້າງພ້ອມສາ ພ້ອມຮັ່ງພ້ອມມີ ໃສ່ເຮືອນໃສ່ຊານຫຼັງນີ້ແລ້ວ ພີ່ນ້ອງເອີຍ. ໂອ້ ຖືວ່າໄດ້ມາຄົບຖ້ວນເນາະ ລົດກໍຈົນຈອດຮອດເຕັມເດີ່ນບ້ານເນາະ. ຄັນວ່າຈັ່ງຊັ້ນ ກໍຊິມາຄ້ຳມາຄູນ ໃຫ້ລູກຫຼານໄດ້ຢູ່ດີມີແຮງນີ້ ຮູ້ຊື່ຂອງເພິ່ນລະບໍ່? ປອງຫຼໍ່ຕໍ່ເສົາດັງເຮືອນ ນາມຊ້ຳເພິ່ນວ່າຈັ່ງໃດນໍ ເຮືອນຫຼັງນີ້ ເວົ້າໃຫ້ຟັງໄດ້ດູ. ໂອ້ ຄັນບໍ່ຮູ້ຊື່ເຮືອນຫຼັງນີ້ ເພິ່ນຊິບໍ່ໃຫ້ຂຶ້ນໄດ໋ນີ້ເນາະ ແລ້ວເພິ່ນກໍຊິບໍ່ຂາຍໃຫ້. ເອົາ ຟັງເອົາເດີ. ເສົາຕົ້ນທີໜຶ່ງ ຊື່ວ່າພິທັກຖົມນາງງາມ, ຕົ້ນທີສອງ ນາງເມືອງທົມ, ຕົ້ນທີສາມ ສົມພະນະຄອນ, ຕົ້ນທີສີ່ ທ້າວຂຸນເມືອງ, ຕົ້ນທີຫ້າ ເມືອງພະລາຫຸນ, ຕົ້ນທີຫົກ ຂຸນພະຄັງ, ຕົ້ນທີເຈັດ ປາງໂພຍໄພ, ຕົ້ນທີແປດ ໄຊຍະມົງຄຸນ, ຕົ້ນທີເກົ້າ ໃຈຕັ້ງໝັ້ນ. ຄັນໄດເຮືອນຫຼັງນີ້ ຊື່ວ່າທ້າວບຸນຄົງ, ຂ້າງຕົງ ຊື່ວ່າທ້າວອົງອາດ, ແປ້ນກາດ ຊື່ວ່າທ້າວບຸນຍິນ, ຝາຊິງ ຊື່ວ່າທ້າວສັດຊື່, ດັງສີຍົວຄື ຊື່ວ່າທ້າວຄຳແຂງ, ເຄື່ອງສະແໜນ ຊື່ວ່າທ້າວອໍລະໄມ, ອົກໄກ່ ຊື່ວ່າທ້າວບຸນໂຮມ, ປານລົມ ຊື່ວ່າທ້າວບຸນໜາ, ຫຼັງຄາ ຊື່ວ່າທ້າວປົກປ້ອງ. ເຮືອນຫຼັງນີ້ຍົກຂຶ້ນແລ້ວ ຄືວ່າງາມຕ້ອງຍ່ອງແລ້ວ ຊື່ວ່າທ້າວບຸນໝັ້ນຂວັນຍືນ ແມ່ນບໍ່ນໍ ພີ່ນ້ອງເອີຍ? ນອນກາງຄືນຄືຊິນອນຫຼັບຝັນດີ ມີແຕ່ໂຊກ, ນອນກາງເວັນເຄາະກໍຊິບໍ່ມາເຫັນ ເວນກໍຊິບໍ່ມາໃກ້. ມີບໍ່ເພິ່ນວ່າເຮືອນອິນທົງຕົກແຕ່ງ ເຮືອນພະຍາແຖນຕົກແຕ່ງໄວ້ ແບ່ງໄວ້ໃຫ້ເປັນມູນ. ພວກຜູ້ຂ້າໄດ້ພາກັນມາຂຶ້ນຢູ່ແລ້ວ ຄືຊິຄ້ຳຊິຄູນມູນມັງ, ງົວຄວາຍຄືຊິອັ່ງເຕັມຕູບ, ເຂົ້າເປືອກຄືຊິໂພນເຕັມເລົ້າ, ລ້ຽງລູກເຕົ້າຄືຊິຢູ່ຊຸ່ມກິນເຢັນ. ມີບໍ່ເພິ່ນວ່າເຮືອນເສດຖີມູນມັ່ງ ເງິນຄຳອັ່ງເກົ້າກະບຸງ ເຮືອນຢູ່ຊຸ່ມກິນເຢັນ. ເປັນເພາະສິນຂອງພວກຜູ້ຂ້າແລ້ວບໍ່ນໍ ວາດສະໜານຳຕົງແລ້ວບໍ່ນໍ ເຈົ້າຕ້ອງລ່ອງທອງຄຳອັນລ້ຳຄ່າເອີຍ, ບຸນຫຼາຍຈຶ່ງຄ່ອຍມາພໍ້ ບຸນໜ້ອຍແມ່ນຊິບໍ່ເຫັນເຈົ້າສະແລ້ວ ຜູ້ຄ້ຳຜູ້ຄູນເອີຍ. ໂອ້ ຄັນວ່າຈັ່ງຊັ້ນເນາະ ຖາມມາໄດ້ກໍບໍ່ຂ້ອງບໍ່ຄາແລ້ວກໍ ເມື່ອກີ້ໄດ້ຖາມພວກຜູ້ເຖົ້າມາເຝົ້າເຮືອນຢູ່ນີ້ກ່ອນເນາະ ເພິ່ນຊິເຫັນດີໃຫ້ບໍ່ນີ້ເນາະ ອັນໃດເຂົາເຈົ້າກໍມາຂໍໃຫ້ລູກຫຼານນີ້ຢູ່ດີມີແຮງ ບໍ່ໃຫ້ອຶດ ບໍ່ໃຫ້ຢາກ ບໍ່ໃຫ້ທຸກໃຫ້ຍາກເນາະ ໃຫ້ມີແຕ່ດີກັບດີເນາະ ຄັນເປັນ ເຫັນດີໃຫ້ເຂົາເຈົ້າບໍ່ເນາະ? ເອົາເດີ ມາໂລດ ອັນໃດກໍມີ ຮັ່ງມີເປັນດີແລ້ວລູກເອີຍ ອັນໃດກໍຫາບມາພໍມາເບິດແລ້ວ ມາເດີລູກເດີ ຂຶ້ນມາໂລດ ອີ່ຫຍ່າເດີ ບໍ່ມີຫຍັງດອກ ເງິນຄຳແກ້ວພວກເຈົ້າກໍຫາບມາ ອັນໃດອັນໃດກໍຫາບມາ. ຄັນວ່າຈັ່ງຊັ້ນເນາະ ອະຕິເຄາະເຈົ້າທີ່ເຈົ້າທານ ເຈົ້າເຮືອນເຈົ້າຊານຫຼັງນີ້ເນາະ ສາທຸ ໂອມພະພຸດທັງ ໂອມພະທຳມັງ ໂອມພະສັງຄັງ ອິມັງ ອະນາທິຕິຫັງ ຂະໂອ ໂອພະຫັງ ກິເນປັດຕະວາ ກິດຕິກະປະໂກ ມະຫາປັນໂຍ ສະລັນໂຕ ກິດຕະພະລະລັດຕະນະຕະຍັງ ນິບພານັງ ປາລະນັງ ສຸຂັງ ອະຫັງ ປຸເສມິ ນີ້ແຫຼະ ເຈົ້າທີ່ເຈົ້າທານ ມີຄອບຄົວຂອງທ້າວສົມພົງເນາະ ພ້ອມດ້ວຍພໍ່ແມ່ພຸ້ນລະ ມາຂໍຄ້ຳຂໍຄູນເຮືອນຊານຫຼັງນີ້ເນາະ. ຄັນຖ້າວ່າເຈົ້າທີ່ເຈົ້າທາງຮັບເອົາລູກຫຼານແລ້ວ ກໍຂໍໃຫ້ຮັບສົມຮັກສາ. ຖ້າລູກຫຼານໄດ້ຂຶ້ນມາຢູ່ແລ້ວ ກໍຂໍຕີນຢ່າໃຫ້ໄດ້ເຈັບ ເລັບຢ່າໄດ້ປວດເນາະ. ລູກຫຼານເຮົາຄິດອັນໃດກໍຂໍໃຫ້ໄດ້ ໃຄ່ອັນໃດກໍຂໍໃຫ້ມີ ໃຫ້ພວກລູກຫຼານເຮົາມີສຸຂະພາບເຂັ້ມແຂງ ຢູ່ດີມີແຮງດ້ວຍເທີ້ນເນາະ. ຄັນເຊັ່ນຈະໃຫ້ພໍ່ຕູ້ພາມເຮົາພາລູກຫຼານ ພວກຍ່າຄັນໃດເອົາລະ ເຊີນຂຶ້ນເທິງເຮືອນນີ້ລະເນາະ. ກິນນົມມື້ດຽວເດີ. ໄດ້ມາ ທ່ຽວຂຶ້ນທ້ອງລົງໃຫ້ຮັກສົມຮັກສາ ເຈົ້າຜູ້ຂັນໃດແກ້ວຂ້າຂໍທ່ອງທ່ຽວເຖິງ ຢ່າໄດ້ມີກຳເວນບັດລະຕີສູນເຈົ້າ ຍິງຊາຍຂຶ້ນຖູໄຖເອົາຕີນຢຽບ ຢ່າໄດ້ມີບາບຮ້າຍຫຼາຍສ່ຽງທາງຕີນ. ເຈົ້າຜູ້ປູໂລນາປຸດຕາ ຜູ້ມີພໍ່ແມ່ທັງສອງເປັນຜູ້ລ້ຽງ ສູນເຈົ້າກໍຢູ່ເຢັນ ເຈົ້າຢ່າໄດ້ມີຄວາມຂ້ອງຄົນປອງ ລ້ຽງລູກຊ່ວຍເດີ ຍາມເມື່ອເດັກນ້ອຍທ່ຽວຂຶ້ນທ້ອງລົງ ຄັນວ່າຫຼົງຜິດພັ້ງວາງມືພະລາດມື ຄັນວ່າຫົວແຕກແລ້ວຂາຫ່ານໃຫ້ເບິ່ງເຂົາ ຍາມເມື່ອໂຈນມານຂຶ້ນເທິງເຮືອນໃຫ້ເຈົ້າໄລ່ ໃຫ້ເຈົ້າຮ້ອງຮຽກເອີ້ນເຈົ້າຂອງນັ້ນໃຫ້ຕື່ນມາ. ຍາມເມື່ອໂພຄາເຂົ້າເງິນຄຳເກີນຂາດ ໃຫ້ເຈົ້າແລ່ນລັດຕ້ອນ ຖອມເຂົ້າໃສ່ເຮືອນໄດ້ຖອນຍາເດີ. ສາທຸ ເອົາເຊີນພາລູກພາຫຼານຂຶ້ນເທິງເຮືອນ. ເຊີນບັດນີ້ ຢຽບບາດໜຶ່ງ ບາດດຽວ ບາດດຽວ ຢຽບບາດສອງ ທອງມາໃຫ້ເນາະ ຢຽບບາດສາມ ໄມ້ມາໂຖມ ເຊີນຂຶ້ນເທິງເຮືອນເດີ ບັດນີ້ເດີ. ມັນມີເບິ່ງ ຂຶ້ນໄປ ມັນຄຳມັນປູນລູກຫຼານລະບັດນີ້.